ພະຄຣິສຕະທຳຄຳພີ ພາກພະສັນຍາໃໝ່ ພະຄຳພີມັດໄທ ບົດທີ 21 ຂໍ້ທີ 1 ເຖິງຂໍ້ທີ 46 ໄດ້ຊົງກ່າວໄວ້ວ່າ ສະເດັດເຂົ້າກຸງເຢຣູຊາເລັມຢ່າງຜູ້ມີໄຊ. ເມື່ອພະອົງສະເດັດພ້ອມດ້ວຍພວກສາວົກມາໃກ້ກຸງເຢຣູຊາເລັມ ເຖິງບ້ານເບດຟາເກ ທີ່ພູມະກອກເທດ, ພະເຢຊູໄດ້ຊົງໃຊ້ສາວົກສອງຄົນໄປ ໂດຍຊົງສັ່ງເຂົາວ່າ, ຈົ່ງເຂົ້າໄປໃນບ້ານທີ່ຢູ່ຕໍ່ໜ້າທ່ານ ແລະ ບ້ານນັ້ນທ່ານຈະພົບລົວແມ່ໂຕໜຶ່ງ ຜູກຢູ່ກັບລູກມັນ, ຈົ່ງແກ່ຈູງມາໃຫ້ເຮົາ. ຖ້າມີໃຜເວົ້າອັນໃດແກ່ທ່ານ, ຈົ່ງຕອບວ່າ, ນາຍຕ້ອງການແລ້ວເພິ່ນຈະປ່ອຍໃຫ້ມາໂລດ. ເຫດການນີ້ເກີດຂຶ້ນເພື່ອຈະສຳເລັດຕາມທີ່ຊົງກ່າວໄວ້ໂດຍຜູ້ປະກາດພະທຳວ່າ, ຈົ່ງບອກແກ່ລູກສາວຂອງເມືອງຊີໂອນວ່າ, ເບິ່ງແມ້, ກະສັດຂອງທ່ານສະເດັດມາຫາທ່ານໂດຍພະໄທອ່ອນສຸພາບ, ປະທັບເທິງຫຼັງລົວ ຄືລົວນ້ອຍລູກສັດໃຊ້ໂຕໜຶ່ງ. ສາວົກສອງຄົນນັ້ນກໍໄປເຮັດຕາມທີ່ພະເຢຊູຊົງສັ່ງ, ຈຶ່ງຈູງລົວແມ່ກັບລູກມັນມາ ແລະ ເອົາເສື້ອຜ້າຂອງຕົນປູເທິງຫຼັງມັນ. ແລ້ວພະອົງໄດ້ຊົງຂຶ້ນປະທັບ ແລະ ປະຊາຊົນສ່ວນຫຼາຍໄດ້ເອົາເສື້ອຜ້າຂອງຕົນປູຕາມຫົນທາງ. ບາງຄົນກໍຕັດຜົມໄມ້ມາປູຕາມທາງ. ຝ່າຍຝູງຄົນທີ່ຍ່າງໄປກ່ອນກັບຜູ້ທີ່ມາຕາມຫຼັງໄດ້ໂຫ່ຮ້ອງວ່າ, ໂຮຊານາແກ່ພະລາຊະບຸດຂອງດາວິດ, ຂໍໃຫ້ທ່ານຜູ້ທີ່ສະເດັດມາໃນພະນາມຂອງອົງພະຜູ້ເປັນເຈົ້າ ຈົ່ງຊົງພະຈະເລີນ, ໂຮຊານາໃນທີ່ສູງສຸດ. ເມື່ອພະອົງສະເດັດເຂົ້າໄປໃນກຸງເຢຣູຊາເລັມແລ້ວ, ປະຊາຊົນທົ່ວທັງກຸງກໍພາກັນແຕກຕື່ນຖາມກັນວ່າ, ຄົນນີ້ແມ່ນຜູ້ໃດ? ຝູງຊົນກໍຕອບວ່າ, ນີ້ຄືເຢຊູຜູ້ປະກາດພະທຳ ເຊິ່ງມາຈາກນາຊາເລັດ ແຂວງກາລີເລ. ຊົງສ້າງພະວິຫານ. ເມື່ອນັ້ນພະເຢຊູໄດ້ສະເດັດເຂົ້າໄປໃນບໍລິເວນພະວິຫານ, ຊົງຂັບໄລ່ບັນດາຜູ້ຊື້ຂາຍໃນບໍລິເວນພະວິຫານນັ້ນອອກເສຍ ແລະ ຂວ້າງໂຕະຜູ້ແລກເງິນກັບທັງບ່ອນນັ່ງຂອງຜູ້ຂາຍນົກເຂົາເສຍ. ແລ້ວພະອົງຊົງບອກເຂົາວ່າ, ມີຄຳຂຽນໄວ້ໃນພະຄຳພີວ່າ, ວິຫານຂອງເຮົາ ເຂົາຈະເອີ້ນວ່າເປັນສະຖານທີ່ໄຫວ້ວອນ, ແຕ່ຝ່າຍພວກເຈົ້າໄດ້ເຮັດໃຫ້ເປັນຖ້ຳຂອງໂຈນ. ພວກຄົນຕາບອດ ແລະ ຄົນຂາສິ້ນກໍໄດ້ພາກັນມາຫາພະອົງໃນບໍລິເວນພະວິຫານ. ພະອົງໄດ້ຊົງໂຜດໃຫ້ເຂົາດີໝົດ. ແຕ່ເມື່ອພວກປະໂລຫິດຕົນໃຫຍ່ ແລະ ພວກນັກທຳໄດ້ເຫັນການອັດສະຈັນທີ່ພະອົງຊົງເຮັດນັ້ນ, ທັງໄດ້ຍິນພວກເດັກນ້ອຍຮ້ອງຂຶ້ນໃນບໍລິເວນພະວິຫານວ່າ, ໂຮຊານາແກ່ພະລາຊະບຸດຂອງດາວິດ, ເຂົາກໍພາກັນເຄືອງໃຈ. ເຂົາຈຶ່ງທູນຖາມພະອົງວ່າ, ເຈົ້າບໍ່ໄດ້ຍິນຄຳທີ່ເຂົາຮ້ອງຢູ່ຫຼື? ພະເຢຊູຊົງຕອບວ່າ, ໄດ້ຍິນແລ້ວ. ພວກເຈົ້າບໍ່ໄດ້ອ່ານຈັກເທື່ອຫຼື ຄຳທີ່ວ່າ, ພະອົງຊົງຈັດໃຫ້ ຄຳສັນລະເສີນອັນແທ້ຈິງ ອອກມາຈາກປາກຂອງເດັກນ້ອຍອ່ອນ ແລະ ຜູ້ທີ່ຍັງກິນນົມຢູ່. ເມື່ອພະອົງຊົງລາຈາເຂົາແລ້ວ, ກໍສະເດັດອອກຈາກກຸງໄປປະທັບຢູ່ບ້ານເບທາເນຍ. ຊົງປ່ອຍຕົ້ນເດືອນແຖບ. ຄັນຕອນເຊົ້າ, ຂະນະທີ່ພະອົງສະເດັດຂຶ້ນໄປຍັງກຸງ, ພະອົງຊົງຫິວອາຫານ. ເມື່ອທອດພະເນດເຫັນຕົ້ນເດືອນແຖບຕົ້ນໜຶ່ງຢູ່ແຄມທາງ, ພະອົງກໍສະເດັດເຂົ້າໄປໃກ້. ເມື່ອຊົງເຫັນບໍ່ມີໝາກ, ມີແຕ່ໃບເທົ່ານັ້ນ, ພະອົງຈຶ່ງຊົງກ່າວແກ່ຕົ້ນນັ້ນວ່າ, ມຶງຢ່າໄດ້ເກີດໝາກຕໍ່ໄປຈັກເທື່ອ. ໃນທັນໃດນັ້ນ ຕົ້ນເດືອນກໍຫ່ຽວແຫ້ງລົງ. ເມື່ອພວກສາວົກເຫັນດັ່ງນັ້ນກໍປະຫຼາດໃຈ, ເວົ້າກັນວ່າ, ເປັນຢ່າງໃດນໍ ຕົ້ນເດືອນນັ້ນຈຶ່ງຫ່ຽວແຫ້ງໄປໃນທັນທີ? ພະເຢຊູຊົງກ່າວກັບເຂົາວ່າ, ເຮົາບອກພວກທ່ານຕາມຄວາມຈິງວ່າ, ຖ້າພວກທ່ານຫາກມີຄວາມເຊື່ອ ແລະ ບໍ່ສົງໄສ, ທ່ານຈະເຮັດໄດ້ຢ່າງທີ່ເຮົາໄດ້ເຮັດແກ່ຕົ້ນເດືອນນີ້ ແລະ ບໍ່ພຽງເທົ່ານັ້ນ, ແຕ່ວ່າທ່ານຈະບອກພູນີ້ວ່າ, ຈົ່ງຍ້າຍໄປຕົກລົງນ້ຳທະເລເສຍ, ກໍຈະເປັນໄປດັ່ງນັ້ນ. ສິ່ງສາລະພັດທີ່ພວກທ່ານທູນຂໍໃນການອ້ອນວອນ, ຖ້າມີຄວາມເຊື່ອ, ທ່ານກໍຈະໄດ້ສິ່ງນັ້ນ. ບັນຫາເລື່ອງສິດອຳນາດຂອງພະເຢຊູ. ເມື່ອພະອົງສະເດັດເຂົ້າໄປໃນບໍລິເວນພະວິຫານ, ໃນເວລາທີ່ຊົງສັ່ງສອນຢູ່ນັ້ນ, ພວກປະໂລຫິດຕົນໃຫຍ່ ແລະ ພວກເຖົ້າແກ່ແຫ່ງພົນລະເມືອງໄດ້ມາທູນຖາມພະອົງວ່າ, ເຈົ້າມີສິດອັນໃດຈຶ່ງໄດ້ເຮັດການເຫຼົ່ານີ້? ໃຜໃຫ້ສິດນີ້ແກ່ເຈົ້າ? ພະເຢຊູຊົງຕອບເຂົາວ່າ, ຝ່າຍເຮົາຈະຖາມພວກທ່ານຈັກຂໍ້ໜຶ່ງເໝືອນກັນ. ຖ້າທ່ານຕອບໄດ້, ຝ່າຍເຮົາຈະບອກພວກທ່ານວ່າ ເຮົາເຮັດການນີ້ດ້ວຍສິດອັນໃດ? ຄືບັບຕິສະມາຂອງໂຢຮານນັ້ນມາຈາກໃສ? ມາຈາກສະຫວັນ ຫຼື ຈາກມະນຸດ? ເຂົາໄດ້ປຶກສາກັນວ່າ, ຖ້າເຮົາຈະຕອບວ່າມາຈາກສະຫວັນ, ມັນຄົງຈະຖາມເຮົາວ່າ, ດ້ວຍເຫດໃດພວກທ່ານຈຶ່ງບໍ່ເຊື່ອໂຢຮານ? ແຕ່ຖ້າເຮົາຈະວ່າມາຈາກມະນຸດ, ກໍຢ້ານປະຊາຊົນ. ເພາະປະຊາຊົນທັງປວງຖືວ່າໂຢຮານເປັນຜູ້ປະກາດພະທຳ. ເຂົາຈຶ່ງທູນຕອບພະເຢຊູວ່າ, ເຮົາບໍ່ຮູ້. ພະອົງຈຶ່ງຊົງບອກເຂົາວ່າ, ຝ່າຍເຮົາຈະບໍ່ບອກພວກທ່ານເໝືອນກັນວ່າ ເຮົາເຮັດການນີ້ດ້ວຍສິດອັນໃດ. ຄຳອຸປະມາເລື່ອງລູກຊາຍສອງຄົນ. ແຕ່ທ່ານທັງຫຼາຍຄິດເຫັນຢ່າງໃດ? ຜູ້ໜຶ່ງມີລູກຊາຍສອງຄົນ, ພໍ່ໄປຫາລູກກົກ ບອກວ່າ, ລູກເອີຍ, ຈົ່ງໄປເຮັດວຽກໃນສວນອະງຸ່ນມື້ນີ້ເນີ. ລູກຜູ້ນັ້ນຕອບວ່າ, ບໍ່ໄປ. ພາຍຫຼັງມາໄດ້ປ່ຽນໃຈແລ້ວກໍໄປ. ພໍ່ຈຶ່ງໄປຫາລູກຜູ້ທີສອງ ເວົ້າຢ່າງດຽວກັນ. ລູກຜູ້ນີ້ຕອບວ່າ, ຂ້ານ້ອຍຈະໄປ, ແຕ່ບໍ່ໄປ. ໃນລູກຊາຍສອງຄົນນີ້ແມ່ນຜູ້ໃດເຮັດຕາມໃຈຂອງພໍ່? ເຂົາທູນຕອບວ່າ, ແມ່ນລູກກົກນັ້ນ. ພະເຢຊູຊົງກ່າວກັບເຂົາວ່າ, ເຮົາບອກພວກທ່ານຕາມຄວາມຈິງວ່າ, ພວກເກັບພາສີ ແລະ ຍິງແມ່ຈ້າງກໍກຳລັງເຂົ້າໃນລາຊາແຜ່ນດິນຂອງພະເຈົ້າກ່ອນພວກທ່ານ. ເພາະວ່າໂຢຮານໄດ້ ມາຫາພວກທ່ານສອນທາງສິນທຳ, ແຕ່ພວກທ່ານບໍ່ໄດ້ເຊື່ອ. ສ່ວນພວກເກັບພາສີ ແລະ ຍິງແມ່ຈ້າງໄດ້ເຊື່ອເພິ່ນ. ຝ່າຍພວກທ່ານເຖິງແມ່ນໄດ້ເຫັນດັ່ງນັ້ນແລ້ວ, ພາຍຫຼັງກໍບໍ່ໄດ້ກັບໃຈເຊື່ອເພິ່ນ. ຄຳອຸປະມາເລື່ອງສວນອະງຸ່ນ ແລະ ຄົນເຊົາ. ຈົ່ງຟັງຄຳອຸປະມາເລື່ອງໜຶ່ງອີກ, ຄືມີພໍ່ເຮືອນຜູ້ໜຶ່ງໄດ້ເຮັດສວນອະງຸ່ນ ແລ້ວລ້ອມຮົ້ວໄວ້. ເພິ່ນໄດ້ສະກັດອັນຢຽບໝາກອະງຸ່ນເອົານັ້ນ ແລະ ສ້າງຫໍເຝົ້າໃຫ້ຊາວສວນເຊົ່າ, ແລ້ວຕົນກໍອອກໄປຕ່າງປະເທດ. ຄັນເຖິງລະດູໝາກອະງຸ່ນ, ເພິ່ນຈຶ່ງໃຊ້ຂ້ອຍໃຊ້ເຫັນຕົນມາຫາພວກຊາວສວນນັ້ນ ເພື່ອຈະຮັບຜົນຂອງຕົນ. ແຕ່ຝ່າຍຄົນຊາວສວນນັ້ນໄດ້ຈັບຂ້ອຍໃຊ້ຂອງເພິ່ນ ຂ້ຽວຕີຜູ້ໜຶ່ງ, ຂ້າເສຍຜູ້ໜຶ່ງ ແລະ ເອົາຫີນຂວ້າງໃສ່ຜູ້ໜຶ່ງ. ເຈົ້າຂອງສວນໄດ້ໃຊ້ຂ້ອຍໃຊ້ອີກຫຼາຍກວ່າເທື່ອກ່ອນ, ແຕ່ຊາວສວນໄດ້ເຮັດກັບເຂົາຢ່າງດຽວກັນ. ພາຍຫຼັງນັ້ນ, ເຈົ້າຂອງສວນໄດ້ໃຊ້ລູກຊາຍຂອງຕົນມາ, ໂດຍຄິດວ່າເຂົາຄົງຈະນັບຖືລູກຂອງກູ. ແຕ່ເມື່ອພວກຊາວສວນເຫັນລູກຊາຍຂອງເພິ່ນມາກໍເວົ້າກັນວ່າ, ຜູ້ນີ້ແຫຼະເປັນເຈົ້າມໍລະດົກ, ພວກເຮົາຈົ່ງຂ້າມັນເສຍ ແລ້ວຍຶດເອົາມໍລະດົກຂອງມັນ. ເຂົາຈຶ່ງພາກັນຈັບເອົາລູກນັ້ນຖິ້ມອອກນອກສວນ ແລ້ວຂ້າເສຍ. ເຫດສະນັ້ນ, ເມື່ອເຈົ້າຂອງສວນມາ, ທ່ານຈະເຮັດຢ່າງໃດແກ່ຄົນຊາວສວນເຫຼົ່ານັ້ນ? ເຂົາທູນຕອບພະອົງວ່າ, ທ່ານຈະລົງໂທດຢ່າງຮ້າຍແຮງໃສ່ຄົນຊົ່ວເຫຼົ່ານັ້ນດ້ວຍຂ້າເຂົາເສຍ, ແລ້ວຈະເອົາສວນອະງຸ່ນນັ້ນໃຫ້ຜູ້ອື່ນເຊົ່າ, ຊຶ່ງຈະນຳຜົນມາສົ່ງໃຫ້ເພິ່ນຕາມລະດູຕໍ່ໄປ. ເຫັນເຂົາເອງ, ພະເຢຊູຊົງກ່າວກັບເຂົາວ່າ, ພວກທ່ານຍັງບໍ່ໄດ້ອ່ານໃນພະຄຳພີຫຼື ທີ່ວ່າ, ຫີນທີ່ນາຍຊ່າງໄດ້ຖອກຖິ້ມເສຍ, ຫີນນັ້ນແຫຼະໄດ້ກາຍເປັນຫີນເສົາເອກ. ແລ້ວການນີ້ເປັນມາຈາກອົງພະຜູ້ເປັນເຈົ້າ, ເປັນການປະຫຼາດແກ່ຕາຂອງເຮົາ. ເຫດສະນັ້ນເຮົາບອກພວກທ່ານວ່າ, ພະລາຊາແຜ່ນດິນຂອງພະເຈົ້າຈະຊົງຍົກເອົາໄປຈາກພວກທ່ານ, ແລ້ວຊົງປະທານແກ່ຊົນຊາດໜຶ່ງທີ່ຈະໃຫ້ຜົນຈະເລີນສົມກັບແຜ່ນດິນນັ້ນ. ຜູ້ໃດລົງທັບຫີນນີ້, ຜູ້ນັ້ນຈະຕ້ອງແຕກຫັກໄປ, ແຕ່ຫີນນັ້ນຈະຕົກທັບຜູ້ໃດ, ຜູ້ນັ້ນຈະເລະໝູໝຸ່ນໄປ. ເມື່ອພວກປະໂລຫິດຕົນໃຫຍ່ກັບພວກຟາຣິໄຊໄດ້ຍິນຄຳອຸປະມາຂອງພະອົງແລ້ວ, ເຂົາກໍຮູ້ວ່າພະອົງຊົງກ່າວເຖິງເຂົາ. ແມ້ວ່າເຂົາພະຍາຍາມຈະຈັບພະອົງ, ແຕ່ກໍຢ້ານປະຊາຊົນ, ເພາະປະຊາຊົນຖືວ່າພະອົງເປັນຜູ້ປະກາດພະທຳ.